ສະບາຍດີ ມື້ນີ້ພາມາເບິ່ງຫຼັງຮ້ານເນາະ ເຮົາມາເບິ່ງອາກາດຫຼັງຮ້ານຂອງເຮົາ. ມື້ນີ້ກໍ ໂອ້ ມີລົດຫຼູຈອດຕັ້ງບັກຫຼາຍໆຄັນ ມີທັງລົດຫຼູ ລົດໄມ່ຫຼູກໍມີເດີທຸກຄົນ. ເອົາ ຕອນນີ້ຄືແບບຫາກະອອກມາເບິ່ງອາກາດເນາະ ອອກມາເບິ່ງແດດທາງນອກໜ້ອຍໜຶ່ງທຸກຄົນ. ນີ້ຄືທາງຫຼັງຮ້ານເດີ ແລ້ວຊິໃຫ້ເບິ່ງກັນ ດອກແປກທຸກຄົນ ກຳລັງດອກແປກ. ດຽວນີ້ຫັ້ນເຂົາເຈົ້າເປັນຄົນເປັນອາເລີຈີຫຼາຍ ອາເລີຈີຄືວ່າອີ່ຫຍັງ ເຂົາເຈົ້າແພ້ດອກແປກຫັ້ນນະ ດອກແປກແບບມັນກຳລັງຫຼົ່ນຫັ້ນນະ ມັນເປັນດອກ ແລ້ວດອກເຫຼືອງມັນຫຼົ່ນປິວມາລະຖືກຕາຖືກດັງຊີ້ນະ ກໍເປັນຫວັດເປັນໄອ ບາງຄົນກໍຄັນດັງຄັນຫຍັງ ຈາຟຶດໆຟືໆ. ເບິ່ງຕາເວັນກໍສ່ອງ ມັນກໍອອກມາສູດອາກາດຈັກໜ້ອຍໜຶ່ງ ແລ້ວຈະເຂົ້າໄປໃນເຮືອນຄົວ ຈະພາໄປເບິ່ງເຮືອນຄົວທີ່ຂ້ອຍເຮັດວຽກອີກເນາະມື້ນີ້. ໂອ້ຍ ໄປ ໄຂ່ຕູ້ກໍໄປ ໂອ້ ກະເຈີໝານ້ອຍ ໝານ້ອຍ ໝານ້ອຍຍົກໂປ້ ນັ້ນ ເຮັດຕາເຫຼືອກໃສ່ອີກແລ້ວ ໝານ້ອຍ ໄປໃສ່ຢາກຫົວເລີຍ. ໝູ່ນີ້ກໍໄດ້ເຮັດວຽກນຳກັນນະ ມ່ວນໆ ເຮັດນຳກັນແຕ່ລະມື້ ມີແມ່ກັບໝານ້ອຍ ແລ້ວກໍຂ້ອຍ ແລ້ວກໍມີອັນບອດນັ່ງ ບອດໃຫຍ່ ມີບອດໃຫຍ່ນັ່ງ ໄອ້ໜຶ່ງ. ອັນນີ້ຄືບ່ອນໄວ້ຖ້ວຍໄວ້ບ່ວງ ນີ້ເດ້ ບອດໃຫຍ່ເຮົານັ່ງເຮັດ ນັ່ງຢູ່ນີ້ເດ້ ນັ່ງເບິ່ງໂທລະສັບ ເບິ່ງໄອແພັດເພິ່ນ ບອດໃຫຍ່ເຮົາອັນນີ້ນະ. ອັນນີ້ກໍແມ່ນຕູ້ເຢັນໄວ້ອັນພວກນ້ຳຟົງນ້ຳເຝີ. ໝ່ອງນີ້ກໍເປັນໝ່ອງຝາຍເນາະທຸກຄົນ ໝ່ອງທອດ. ອັນນີ້ກໍເປັນໝ່ອງເຕົາຄຸກເຕົາອັນຂົ້ວ ອັນນີ້ຂອງ ເປັນໂຊນ ເປັນອັນສະເຕຊັນຂອງໝານ້ອຍ. ມາເບິ່ງຜັກຂອງໝານ້ອຍຈັດນີ້ກໍສວຍງາມເນາະທຸກຄົນເນາະ. ມາເບິ່ງຕົວນີ້ຄືກັນ ໂອ້ຍ ສະອາດສະອ້ານດີອີ່ຫຼີ. ຕໍ່ໄປ ອັນນີ້ຄືເປັນພວກແກງເດີ ອັນນີ້ພວກແກງ ນີ້ກໍຕິເກັດກຳລັງມາ. ນີ້ກໍມາເບິ່ງພວກອັນນີ້ ເຮັດອັນແອັບ ທາງນີ້ຄືຂອງຍິງແມ່ເນາະ ເຮັດແອັບ ນີ້ພວກຊອດເອີຍ ມີຊົງມີຊອດນະ. ອັນນີ້ກໍຝາຍເນາະທຸກຄົນ.